ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ອົງຄະນະພັກສູນກາງສະຫະພັນກຳມະບານລາວ ເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ທີ່ໄດ້ລົງເລິກຕີລາຄາຜົນສຳເລັດໃນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 4 ຢ່າງຮອບດ້ານ, ພາວະວິໄສ ແລະ ກົງໄປກົງມາ, ພ້ອມທັງຄົ້ນຄວ້າ, ກຳນົດເປົ້າໝາຍ ແລະ ແຜນວຽກຈຸດສຸມໃນຕໍ່ໜ້າໃຫ້ມີຄວາມສອດຄ່ອງກັບສະພາບຈຸດພິເສດ, ທ່າແຮງ ແລະ ເງື່ອນໄຂຂອງສູນກາງສະຫະພັນກຳມະບານລາວ. ໄປຄຽງຄູ່ກັບການກຳນົດວິທີການ ແລະ ມາດຕະການໃນການຈັດຕັ້ງປະຕິບັດທີ່ຊັດເຈນ ເພື່ອແນໃສ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກສູນກາງສະຫະພັນກຳມະບານລາວ ໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ສະຫາຍນາງ ພອນປະເສີດ ກິ່ງວົງສາ ເລຂາໜ່ວຍພັກກົມຂ່າວສານສູນກາງສະຫະພັນກຳມະບານລາວ ໃນໄລຍະ 5 ປີຜ່ານມາ ໄດ້ນຳພາສະມາຊິກພັກກົມຂ່າວສານເຂົ້າຮ່ວມເຊື່ອມຊຶມມູນເຊື້ອວັນສຳຄັນຕ່າງໆຂອງຊາດຂອງພັກ, ຂອງອົງການຈັດຕັ້ງມະຫາຊົນ ແລະ ຂອງສາກົນ, ຮຽນຮູ້ປະຫວັດ ແລະ ແບບແຜນວິທີດຳລົງຊີວິດ, ແບບແຜນການນຳພາຂອງບັນດາທ່ານຜູ້ນຳ, ອັນໄດ້ເຮັດໃຫ້ສະມາຊິກພັກ, ພະນັກງານກົມຂ່າວສານ ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມອຸ້ນອຽງທຸ່ນທ່ຽງ, ຫ້າວຫັນໃນການປະຕິບັດໜ້າທີ່ວຽກງານ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ພ້ອມກັນຜ່ານຜ່າຄວາມຫຍຸ້ງຍາກ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ມີຄຸນສົມບັດສິນທຳປະຕິວັດ, ເຮັດສຳເລັດໜ້າທີ່ການເມືອງທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ອົງຄະນະພັກສູນກາງສະຫະພັນກຳມະບານລາວ ຈະດຳເນີນຂຶ້ນ ເປັນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກພັກອົງຄະນະພັກຄັ້ງທີ 4 ຂອງສູນກາງສະຫະພັນກຳມະບານລາວ, ເປັນການຢັ້ງຢືນເຖິງຜົນສຳເລັດໃນການນຳພາຊີ້ນຳໃນການເຄື່ອນໄຫວວຽກງານສະຫະພັນກຳມະບານລາວຕະຫຼອດໄລຍະ 5 ປີທີ່ຜ່ານມາ. ພ້ອມທັງກຳນົດເປົ້າໝາຍ ແລະ ແຜນວຽກຈຸດສຸມໃນຕໍ່ໜ້າ ເພື່ອໃຫ້ແທດເໝາະກັບການຈັດຕັ້ງປະຕິບັດໜ້າທີ່ວຽກງານຕົວຈິງຂອງແຕ່ລະວຽກງານ. ຄະນະໜ່ວຍພັກກົມຂ່າວສານ ພວກເຮົາໄດ້ນຳພາສະມາຊິກພັກພະນັກງານເຂົ້າຮ່ວມຮັບຟັງເຊື່ອມຊຶມວັນສຳຄັນຂອງຊາດຂອງພັກ, ຂອງການຈັດຕັ້ງມະຫາຊົນ, ຂອງສາກົນ, ຮຽນຮູ້ ປະຫວັດທ່ານຜູ້ນຳ ແລະ ແບບແຜນການດຳລົງຊີວິດຂອງບັນດາທ່ານຜູ້ນຳ. ຜ່ານການເຂົ້າຮ່ວມເຊື່ອມຊຶມ ກໍເຫັນວ່າສະມາຊິກພັກພະນັກງານພາຍໃນກົມຂ່າວສານ ມີຄວາມໜັກແໜ້ນທາງດ້ານການເມືອງ, ມີຄວາມອຸ້ນອຽງທຸ່ນທ່ຽງ, ຫ້າວຫັນໃນການຈັດຕັ້ງປະຕິບັດໜ້າທີ່ວຽກງານ, ປະກອບສ່ວນເຂົ້າໃນການພັດທະນາວຽກງານຂ່າວສານຂອງພວກເຮົາ ມີຜົນສຳເລັດຫຼາຍດ້ານ. ເປັນຕົ້ນ, ຖືວ່າໃນຕະຫຼອດໄລຍະ 5 ປີຜ່ານມາ ໄດ້ນຳພາສະມາຊິກພັກ, ພະນັກງານພາຍໃນກົມຂ່າວສານ ປັບປຸງຄຸນນະພາບສື່ສິ່ງພິມ, ສື່ເອເລັກໂທຣນິກ ແລະ ສື່ອອນລາຍຂອງສະຫະພັນກຳມະບານລາວຂອງພວກເຮົາ ເພື່ອເຮັດໃຫ້ເນື້ອໃນສັ້ນກະທັດຮັດ, ແທດເໝາະກັບກຸ່ມເປົ້າໝາຍຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ. ຄະນະໜ່ວຍພັກກົມຂ່າວສານຍາມໃດກໍໄດ້ເອົາໃຈໃສ່ນຳພາສະມາຊິກພັກປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດ. ຄືດັ່ງທີ່ພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ວຽກງານຂ່າວສານເປັນວຽກງານກະບອກສຽງອັນແຫຼມຄົມໃນວຽກງານການເມືອງແນວຄິດຂອງພັກ, ໃນການໂຄສະນາເຜີຍແຜ່ແນວທາງ, ແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດ, ແຜນພັດທະນາວຽກງານກຳມະບານ ແລະ ບັນດານິຕິກຳອື່ນໆທີ່ຕິດພັນກັບວຽກງານກຳມະບານ ໂດຍຜ່ານສື່ສິ່ງພິມ, ສື່ເອເລັກໂຕຣນິກ ແລະ ສື່ອອນລາຍຂອງສະຫະພັນກຳມະບານລາວ. ສິ່ງທີ່ພົ້ນເດັ່ນທີ່ສຸດໃນ 5 ປີຜ່ານມາ ແມ່ນໄດ້ນຳພາຊີ້ນຳ ແລະ ປັບປຸງຄຸນນະພາບສື່ສິ່ງພິມ, ສື່ເອເລັກໂຕຣນິກ ແລະ ສື່ອອນລາຍ ໃຫ້ມີເນື້ອໃນສັ້ນກະທັດຮັດ ແລະ ຄົບຖ້ວນສົມບູນ ເພື່ອຮັບໃຊ້ໃຫ້ແກ່ຜູ້ອ່ານ, ຜູ້ຊົມ, ຜູ້ຟັງ ໃຫ້ນັບມື້ນັບດີຂຶ້ນ. ຂຽນຂ່າວໄດ້ທັງໝົດ 3,225 ຂ່າວ, ຂຽນບົດໄດ້ທັງໝົດ 2,156 ບົດ, ໄດ້ຈັດພິມໜັງສືພິມແຮງງານ, ວາລະສານກຳມະບານ, ໂປສເຕີ ແລະ ປະຕິທິນໄດ້ທັງໝົດ 255,900 ສະບັບ, ຈັດລາຍການວິທະຍຸໄດ້ 1,292 ລາຍການ, ຜະລິດລາຍການໂທລະພາບໄດ້ 780 ລາຍການ, ສື່ອອນລາຍໄດ້ 3,225 ຄັ້ງ, ໄດ້ເປີດຊ່ອງຢູທູບ ພ້ອມທັງຈັດສົ່ງລາຍການວິທະຍຸ, ໂທລະພາບ ແລະ ໜັງສືພິມດ້ວຍລະບົບທັນສະໄໝ, ຊຸກຍູ້ການຂະຫຍາຍຕາໜ່າງຂ່າວໃຫ້ສະຫະພັນກຳມະບານແຂວງ, ເມືອງ ແລະ ຮາກຖານ ສາມາດຜະລິດສື່ອອນລາຍ ເພື່ອໂຄສະນາການເຄື່ອນໄຫວວຽກງານຂັ້ນຂອງຕົນ, ຍົກລະດັບຄວາມຮູ້ຄວາມສາມາດ ໃຫ້ບຸກຄະລາກອນທີ່ຮັບຜິດຊອບວຽກງານຂ່າວສານກຳມະບານທັງພາຍໃນ ແລະ ຕ່າງປະເທດໄດ້ 36 ຄັ້ງ, ມີຜູ້ເຂົ້າຮ່ວມ 28 ທ່ານ, ຍິງ 84 ທ່ານ. ລາຍການຂອງພວກເຮົາຕ່າງໆ ຖືວ່າລາຍການວິທະຍຸ, ລາຍການໂທລະພາບ, ການຜະລິດສື່ຕ່າງໆ ພວກເຮົາຖືວ່າມາຮອດປັດຈຸບັນນີ້ ພວກເຮົາໄດ້ຫັນເປັນທັນສະໄໝ, ຖືວ່າການສົ່ງລາຍການວິທະຍຸ, ລາຍການໂທລະພາບ, ສົ່ງໜັງສືພິມ, ພວກເຮົາໄດ້ສົ່ງຜ່ານທາງທັນສະໄໝໝົດເນາະ. ອັນນີ້ແມ່ນຜົນງານທີ່ພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານຂອງພວກເຮົາໃນຕະຫຼອດໄລຍະ 5 ປີທີ່ຜ່ານມາ. ແລະ ອີກອັນໜຶ່ງຖືວ່າພວກເຮົາໄດ້ລົງຊຸກຍູ້ປັບປຸງວຽກງານຂ່າວສານຢູ່ສະຫະພັນກຳມະບານແຂວງ, ເມືອງຮາກຖານ ທີ່ມີການເຄື່ອນໄຫວວຽກງານຂ່າວສານ ເພື່ອໃຫ້ເຂົາເຈົ້າສາມາດຜະລິດສື່ອອນລາຍ ເປັນການໂຄສະນາເຜີຍແຜ່ວຽກງານຂອງແຕ່ລະກຳມະບານຢູ່ສະຫະພັນກຳມະບານແຂວງ, ເມືອງ ແລະ ຮາກຖານນັ້ນ ເພື່ອໃຫ້ສັງຄົມໄດ້ຮັບຮູ້ການເຄື່ອນໄຫວ, ພາລະບົດບາດ, ໜ້າທີ່ຂອງສະຫະພັນກຳມະບານລາວຂອງເຮົາຢ່າງທົ່ວເຖິງ. ໃນໂອກາດທີ່ດຳເນີນກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ອົງຄະນະພັກສູນກາງສະຫະພັນກຳມະບານລາວ, ຂ້າພະເຈົ້າຕາງໜ້າໃຫ້ຄະນະໜ່ວຍພັກ, ກົມຂ່າວສານ ຂໍອວຍພອນໃຫ້ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ. ຂໍຂອບໃຈ. ວຽກຈັດຊື້ຈັດຈ້າງບໍ? ເອກະສານວີຊາກໍຕາມຫາບໍ? ໂອ້ຍ ຢ່າກັງວົນໄປເລີຍ, ເພາະສົມຫວັງຈັດຊື້ພ້ອມບໍລິການຄົບວົງຈອນ, ບໍ່ວ່າຈະເປັນເຄື່ອງອຸປະໂພກບໍລິໂພກ ແລະ ເຄື່ອງໃຊ້ທົ່ວໄປທຸກຊະນິດ, ຫຼືຈະແລ່ນເອກະສານສຳຄັນທຸກປະເພດເຊັ່ນ ວີຊາ, ໃບທະບຽນ, ບັດແຮງງານ ແລະ ອື່ນໆອີກຫຼວງຫຼາຍ. ເຮົາສາມາດຊ່ວຍທ່ານໄດ້. ສົມຫວັງຈັດຊື້ຕັ້ງຢູ່ບ້ານໜອງຄຳຊ້າງ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ສອບຖາມຂໍ້ມູນເພີ່ມຕື່ມ ໂທ 020-2299-9666. ໃຫ້ທຸກວຽກຂອງທ່ານງ່າຍຂຶ້ນ, ວາງໃຈໃຫ້ສົມຫວັງຈັດຊື້ເປັນຄູ່ຊ່ວຍຄູ່ໃຈ.